ສະບາຍດີໝູ່ເພື່ອນເນາະ, ມື້ນີ້ກໍພົບກັນຄືເກົ່າເດີ. ທຸກຄົນມາເບິ່ງຂອບເຂດສຳປະທານຂຸດຄົ້ນບໍ່ແຮ່ພີ່ນ້ອງ, ກຳລັງຂະຫຍາຍອອກເນາະ, ກຳລັງຂະຫຍາຍພື້ນທີ່ໃນການຂຸດຄົ້ນພີ່ນ້ອງ, ເປີດບໍ່ໃໝ່ ລໍຖ້າໃນການຍິງລະເບີດເນາະ, ລໍຖ້າຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ໄດ້ເຫັນ ໄດ້ຊົມນຳເນາະ. ຂອບເຂດຂຸດຄົ້ນບໍ່ແຮ່ ພາກຂະຫຍາຍເນາະ, ພາກຂະຫຍາຍຂຸດຄົ້ນບໍ່ແຮ່. ບັນຍາກາດກໍດີເດ້, ທ້ອງຟ້າແຈ່ມໃສໃນຍາມແລງໆນະພີ່ນ້ອງເນາະ. ລໍຖ້າເສັ້ນທາງໃນການທ່ຽວວຽກໄປແຕ່ລະມື້ແຕ່ລະເຊົ້ານະພີ່ນ້ອງເນາະ. ບັນຍາກາດກໍດີເນາະ, ລົມພັດເຢັນສະບາຍ. ກຳລັງອະນາໄມພື້ນທີ່ພາກຂະຫຍາຍໃນການຂຸດຄົ້ນບໍ່ແຮ່ເນາະ, ຂອບເຂດບໍ່ຄຳທອງເຊໂປນເດີພີ່ນ້ອງເດີ. ກຳລັງກະກຽມຂະຫຍາຍບໍ່ອອກໄປໃໝ່ເນາະ. ກໍບັນຍາກາດດີ ດີຕອນແລງໆ ພີ່ນ້ອງ, ໃກ້ຊິຄ່ຳແລ້ວເນາະ, ປະມານ 4 ໂມງ 4 ໂມງເຄິ່ງ. ນີ້ຄືບ່ອນເຮັດວຽກນະພີ່ນ້ອງເນາະ, ໃນແຕ່ລະມື້ ແຕ່ລະມື້ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳເນາະ. ງານເມືອງພີ່ນ້ອງ ຕາກແດດຕາກຝົນເນາະ ເມື່ອຍ. ນີ້ລໍຖ້າຍິງລະເບີດເດີພີ່ນ້ອງເດີ, ແຕກແລ້ວລະເບີດກໍໄດ້ເນາະ. ອັນຕະລາຍເດີພີ່ນ້ອງເດີ, ຫ້າມຢູ່ໃກ້ເດັດຂາດເນາະ, ລັດສະໝີຄື 300 ຫາ 500 ແມັດເນາະ, 500 ຄືສຳລັບຄົນ, 300 ສຳລັບເຄື່ອງກົນຈັກຕ່າງໆເນາະ. ບັນຍາກາດມາຮອດນີ້ ຄລິບກໍໄດ້ຈົບລົງເດີພີ່ນ້ອງເດີ, ຂອບໃຈຫຼາຍໆເນາະ, ບາຍບາຍ, ພົບກັນຄລິບໜ້າ.